ເອື້ອຍ ນ້ອງຖາມແດ່ ຖາມຫຍັງ? ຍາດເວລາແບບໃດ ທັງຕັດຟືນມາຈູດຖ່ານເຕົາບັກໃຫຍ່ກັບເຮັດນານຜັກນີ້? ກະຍາມແລງນີ້ແຫຼະ ມາແຕ່ຕັດຟືນແລ້ວກະປູກກະ ບໍ່ເມື່ອຍບໍ່? ຖາມແດ່. ກະເມື່ອຍຢູ່ ກະເຮັດໄດ້ ເມື່ອຍຢູ່ ເຮັດໄປ ເຮັດໄປ. ໂດຍ. ໂອ້ ຄັນບໍ່ເຮັດກະເຮົາກະບໍ່ມີກິນ. ມື້ນີ້ໄປໃສເອື້ອຍມື້ນີ້? ໄປຕັດຟືນ. ໄປຕັດຟືນ. ໂດຍ. ບໍ່ທັນໄດ້ແກ່ມາ ຟືນກະໄດ້ເຕົາໃຫຍ່ ແຖມປູກຜັກກະນານບັກກວ້າງໆໜຶ່ງ. ປູກບໍ່ ຍັງຊິຂະຫຍາຍໄປຢູ່ບໍ່ນີ້ຫະ? ຂະຫຍາຍ ຂະຫຍາຍທາງໃດຫັ້ນນະ? ຜູ້ວ່າຊິປູກອັນ ຕູບ. ເອື້ອຍຖາມແດ່ ຄືດຸແທ້? ບໍ່ດຸເຮັດແນວໃດ ບໍ່ດຸເຮັດແນວໃດວະ? ນ້ອງຊິມາຢືມເງິນໄດ໋ມື້ນີ້ຫະ. ຢືມເງິນຫຍັງ? ມີເງິນໃຫ້ຢືມຢູ່ບໍ່? ບໍ່ແຫຼະ. ບໍ່ມີເງິນໃຫ້ຢືມຊ້ຳ? ບໍ່. ຕົກໃຈເນາະ ວ່າມາຢືມເງິນນີ້ເນາະ ຈົນຊິຫງາຍຫຼັງພີ່ນ້ອງເອີຍ. ໂຍມມາແລ້ວຢືມເງິນ ຖ່ານກະບໍ່ທັນໄດ້ຄວັດ ຊິເອົາເງິນມາໃຊ້ໃຫ້ຢືມ. ຢືມເງິນແຫຼະ ເປັນມາບອກຂ່າວດີເດີຊັ້ນເດີ. ໂດຍ. ໂດຍ. ຊິເຮັດຕູບໃຫ້ໄດ້ບາດນີ້. ຕູບຕັດເສົາຍັງບໍ່ພໍ ຊິເຮັດຕູບໃໝ່ໃຫ້. ໂດຍ. ຕອນນີ້ມີງົບແລ້ວ ຕອນນີ້ຫະ. ໂດຍ ກາບສະບາຍດີ ສະບາຍດີປ້າລຸງເນາະ ສະບາຍດີ FC ທີ່ຮັກແພງບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ໂດຍ ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ມື້ນີ້ພີ່ນ້ອງເນາະ ບ່າວພາມີເຂົ້າມາຫາຄອບຄົວຂອງເອື້ອຍສາຄົນຂະຫຍັນພີ່ນ້ອງເອີຍ. ໂດຍ ມາມື້ນີ້ກະມີຂ່າວດີເນາະພີ່ນ້ອງເນາະ ແຕ່ເຮົາຊິບໍ່ທັນບອກ FC ພີ່ນ້ອງເອີຍວ່າຂ່າວດີນີ້ຊິເປັນຂ່າວດີຫຍັງເນາະພີ່ນ້ອງເນາະ. ເຮົາຊິໃຫ້ FC ລຸ້ນພີ່ນ້ອງ. ເພິ່ນຖົມຖ່ານກອງຖ່ານແລ້ວບໍ່ເນາະພີ່ນ້ອງເນາະ ຄືວ່າໄງ່ກຸ້ມໆ ຈູດຖ່ານນັ້ນແຫຼະພີ່ນ້ອງເອີຍ. ໄວກະດໍ້ເນາະ ສ່ຳສາຍຟ້າແລັບພີ່ນ້ອງເອີຍ. ປາໂທ້ ມາເຫັນຄອບຄົວເພິ່ນກະຢາກໃຫ້ເອົາ ຢາກໃຫ້ຫຼາຍໆເຄສເນາະພີ່ນ້ອງເນາະ ເປັນແບບຢ່າງຮອງມາຈາກຄອບຄົວນ້ອງນາງພີ່ນ້ອງເອີຍ. ປາໂທ້ ສະອອນຜັກໝີ່ສີຊອມເພິ່ນພີ່ນ້ອງເອີຍ ຕັ້ງງາມໂພດງາມໂພພີ່ນ້ອງເອີຍ. ໃຜຢາກໄດ້ສູດນີ້ຕ້ອງຖາມນຳເອື້ອຍສາເດີພີ່ນ້ອງເດີເນາະ. ຊັ້ນກະເອົາຂີ້ເລື່ອຍຂີ້ຖ່ານໃສ່ຄືຂອງເພິ່ນນີ້ແຫຼະພີ່ນ້ອງເອີຍ. ເອົາຊັ້ນເນາະ ດຽວຊິເຂົ້າໄປຫາທາງເອື້ອຍສາກ່ອນ. ມາກັບດອງແຫຼມພີ່ນ້ອງເອີຍ ດອງແຫຼມນ້ອຍ ມານຳກັນຄືເກົ່າ. ມາມື້ນັ້ນຍັງເປັນໄມ້ຢູ່ພີ່ນ້ອງເອີຍ ມາມື້ນີ້ໂລດ ຈູດເບິດແລ້ວເນາະ ຊິໄໝ້ເບິດແລ້ວນີ້ ຄືໄວແທ້. ບໍ່ແມ່ນມາຜິດຕູບບໍ່ນີ້ຫະ? ແມ່ນ. ສະບາຍດີເດີເອື້ອຍແຫຼມເດີ. ສະບາຍດີ. ໂດຍ ໃສເອື້ອຍສາຢູ່ໃສ? ເຂົ້າໃສນໍບາດນີ້? ມາແລ້ວຂ້ອຍຕົກໃຈ. ໂດຍ ປ້າ ພີ່ນ້ອງເອີຍ ມາບາດນີ້ໄງ່ກຸ້ມໆເນາະ ຈົນຊິເບິດແລ້ວພີ່ນ້ອງເອີຍ. 10 ລົດພຸ້ນໄດ໋ລາວວ່ານີ້. ມື້ນັ້ນຄືວ່າຍັງເປັນໄມ້ຢູ່ພີ່ນ້ອງເອີຍ. ຜູ້ ສະບາຍດີເດີເອື້ອຍເດີ. ໂດຍ ປາໂທ້ ຄືງາມແທ້ນີ້ເນາະ ເອື້ອຍສາເນາະ. ໂອ້ ບໍ່ໄດ້ຂາຍບໍ່ນີ້ເອື້ອຍ? ຂາຍ ມີຜູ້ຊື້ ຂາຍ ມີຜູ້ຊື້ຫວາ? ໂອ້ຍ ຈັກໜ້ອຍກໍມີຜູ້ອຸດໜູນນະ ມັນເປັນດອກ. ໂດຍ ປ້າ ພີ່ນ້ອງເອີຍ ເປັນດອກ. ຜັກອີ່ຫຍັງຄືງາມແທ້ນີ້ຫະ? ຜັກກາດຊອມ. ບໍ່ແມ່ນລັກໃສ່ປຸ໋ຍບໍ່ນີ້ຫະ? ບໍ່ ທຳມະຊາດເລີຍແມ່ນບໍ່? ປອດສານພິດນະ. ເບິ່ງຈາກຂີ້ງົວພີ່ນ້ອງ ຄະລຸຄະໂຫຼຢູ່. ໂດຍ ເອື້ອຍຖາມແດ່ ຄືດຸແທ້? ບໍ່ດຸເຮັດແນວໃດ ບໍ່ດຸເຮັດແນວໃດຫວາ? ປ້າ ກິນມັນແຫຼະ. ເຈົ້າຮູ້ບໍ່ ເຮົາມາຫາເຈົ້າມື້ນັ້ນ ເຮົາເມືອແລ້ວ ເຮົາເຮັດນານໄວ້ ບັດເຮົາມາແນມເບິ່ງຜັກເຈົ້າ ບັດນີ້ມັນໃຫຍ່ເລີຍ. ເພິ່ນມາສອນສູ່ເຮົາຟັງ ເຈົ້າໄປເບິ່ງໂລດ ເພິ່ນວ່າຜັກ ຜັກເອື້ອຍສາວ່າ ແລ້ວກໍສົ່ງຮູບໃຫ້ຂ້ອຍເບິ່ງພ້ອມ. ກໍງາມເນາະ. ໂດຍ ຂໍໜີບໄມແດ່ເອື້ອຍ. ມັນຈະແກ່ບໍ່ລະ? ໂດຍ. ໃຜລູກເຕົ້າໄປໃສເບິດແຫຼະ? ເມືອເອົາທ້າວກັນຍາຢູ່ໂຮງຮຽນ. ໂອ້ ຕັ້ງງາມອີ່ຫຼີເນາະເອື້ອຍເນາະ. ອໍ ແບບ ອັນນີ້ຫັ້ນປູກບໍ່ໄດ້ແລ້ວ ມັນອັນນັ້ນແຫຼະເນາະ ອັນນີ້ຫະ ຫວ່ານປະເລີຍບໍ່ເອື້ອຍ? ອັນນີ້ກໍມັນເຕັມບ່ອນບົງ ແລ້ວກໍບົງອີກກໍໄດ້ຄືກັນແຫຼະ. ໂດຍ ລົດຊາດເປັນຈັ່ງໃດຜັກນີ້ນະ? ຫວານບໍ່ໂຕນີ້ ຫຼືວ່າ ກໍຫວານທຳມະດານັ້ນແຫຼະ. ໂຕນີ້ຫາບໍ່ເຄີຍກິນຜັກອັນນີ້ຫະ ຄ້າຍໆແບບຜັກກາດຂາວນີ້ແຫຼະ. ໂອ້ ແຕ່ມັນຊິບໍ່ໄດ້ຫໍ່ເນາະ ແມ່ນບໍ່? ແມ່ນ. ໂດຍ ເຮົາມານັ່ງສຳພາດເອື້ອຍສາຢູ່ໃນນີ້ແຫຼະພີ່ນ້ອງເອີຍ ບັນຍາກາດສວນຜັກ ຈັກໜ້ອຍຂ້ອຍຢຽບອັນນີ້ລາວ ລາວຊິຮ້າຍຂ້ອຍແລ້ວນີ້. ເປັນມັດເດີ ມັນ ເອື້ອຍຈະປູກຫຍັງນີ້ຫະ? ຜັກອີ່ຕູ່ ໃຫ້ນາງຕູ່. ໂດຍ ປ້າ ເບິ່ງແດ່ປ້າລຸງ ຫວ່ານຜັກອີ່ຕູ່ ຂ້ອຍບໍ່ໄດ້ຝັນໄດ໋ຕອນນີ້ຫະ. ຊ່າງວ່າເຫງົາໃຫຍ່ແທ້ ເບິ່ງຜັກກາດຊອມ ນີ້ ມີຫຼັກຖານຢູ່ພີ່ນ້ອງ ລວກກໍຄືຊິ ຂີ້ງົວ ຂີ້ງົວປົນກັບອັນ ບໍ່ທັນໄດ້ກະຊອມດອກ ບໍ່ທັນເປັນຊອມພີ່ນ້ອງ. ໂດຍ ຊອມນີ້ ນີ້ ມຶງແນ່ນີ້. ອໍ ໂທ້ ຕັດ ຈັກຫາບແລ້ວມື້ນີ້ນະ ຫົດນະ? ຫາກະເລີ່ມຫົດ ຫາກະເລີ່ມຫົດ. ໂອ້ຍ ຢຽບໝາກຖົ່ວຊະເນາະ. ຖືວ່າຫຼາຍໆຄົນທີ່ວ່າມີກອກນ້ຳພີ່ນ້ອງເອີຍ ເຮົາຢາກໃຫ້ເອົາແບບຢ່າງຂອງເອື້ອຍສາເນາະພີ່ນ້ອງ. ເອື້ອຍ ນ້ອງຖາມແດ່. ຖາມຫຍັງ? ອັນຍາດເວລາແບບໃດ ທັງອັນຕັດຟືນມາຈູດຖ່ານເຕົາບັກໃຫຍ່ກັບເຮັດນານຜັກນີ້? ກະຍາມແລງນີ້ແຫຼະ ມາແຕ່ຕັດຟືນແລ້ວກະປູກກະ ບໍ່ເມື່ອຍບໍ່? ຖາມແດ່. ກະເມື່ອຍຢູ່ ກະເຮັດໄດ້ ເມື່ອຍຢູ່ ເຮັດໄປ ເຮັດໄປ. ໂດຍ. ໂອ້ ຄັນບໍ່ເຮັດກະເຮົາກະບໍ່ມີກິນ. ມື້ນີ້ໄປໃສເອື້ອຍມື້ນີ້? ໄປຕັດຟືນ. ໄປຕັດຟືນ. ໂດຍ. ບໍ່ທັນໄດ້ແກ່ມັນ ຟືນກະໄດ້ເຕົາໃຫຍ່ ແຖມປູກຜັກກະນານບັກກວ້າງໆໜຶ່ງ. ຍັງຊິຂະຫຍາຍໄປຢູ່ບໍ່ນີ້ຫະ? ຂະຫຍາຍ. ຂະຫຍາຍທາງໃດຫັ້ນນະ? ປູກວ່າຊິປູກວັນ ຕູບ ວ່າຊິຂຸດນານຢູ່. ໂດຍ. ຊິປູກ ສົມກັບເພິ່ນຢາກອອກມາແຕ່ປ່າອີ່ຫຼີເນາະ. ແມ່ນເລີຍ ເປັນແບບນີ້ກໍປ້າ ແມ່ນ ແຕ່ກີ້ເປັນລຸ່ມນ້ຳຄອງຢູ່ນີ້ເນາະເອື້ອຍ. ໂດຍ. ເປັນດິນດົງອີ່ຫຼີພີ່ນ້ອງ ເບິ່ງແດ່ກະແຫຼມພຸ້ນທາງເຈົ້ານະ. ຂ້ອຍເຫັນແຕ່ໃນຄົນຈີນເນາະ ຢູ່ໃນຄລິບຫັ້ນນະ. ແມ່ນຫັ້ນແຫຼະ ເຂົາປູກງາມແບບນີ້ແຫຼະ. ໂດຍ. ຄອບຄົວເພິ່ນນີ້ ໂອ້ ພີ່ນ້ອງເອີຍ ກໍໄປຂາຍໃຫ້ບ່າວພາມີອັນໂປຣໂມດໃຫ້ເດີ ໂປຣໂມດໃຫ້ ເຂົາຊື້ເດ້. ເຈົ້າຊິໄປສົ່ງເຂົາບໍ່ເອື້ອຍ ຄັນມັນໃຫຍ່ກວ່ານີ້ຈັກໜ້ອຍຫະ? ຊິເລີ່ມຕັດແລ້ວບໍ່ ຫຼືວ່າຈັ່ງໃດ? ຍັງ ມັນບໍ່ທັນໄດ້ເປັນດອກ. ໂອ້ ໃຫ້ມັນເປັນດອກ. ເອົ້າ ໂຕຜັກກາດຊອມນີ້ຕ້ອງຖ້າເປັນດອກກ່ອນບໍ່ ຈັ່ງຂາຍໄດ້? ໂດຍ ຖ້າມັນເປັນດອກ. ອັນນີ້ຫາບໍ່ເຄີຍເຫັນພີ່ນ້ອງ ອັນນີ້ຈັກຜັກຫຍັງເນາະ ອັນນີ້ຫະ? ໃຫຍ່ສຸດມັນສ່ຳໃດເນາະ ຜັກອັນນີ້ ຫຼືວ່າສ່ຳນີ້ຈະວ່າລົກໄດ້ແລ້ວບໍ່? ຈັກແລ້ວ ເຮົາກໍບໍ່ເຄີຍປູກ. ລາວປູກໝາກຖົ່ວໄດ້ຫັ້ນເນາະ ປູກໝາກຖົ່ວ ປູກໃໝ່ອີກ. ມັນກໍຊິເປັນຫົວຄືແບບຜັກກາດຂາວນັ້ນແຫຼະ. ອັນນີ້ຫັ້ນບໍ່? ແມ່ນ. ແຕ່ວ່າດິນເຮົາມັນເປັນແບບຊີ້ເນາະ ມັນກໍເລີຍວ່າ ແມ່ນ ບານອອກພີ່ນ້ອງເອີຍ. ມັນເລີຍ ອັນນັ້ນຫາຄູ່ໝາກແຕງບໍ່ເອື້ອຍນະຫະ? ໂດຍ ໝາກແຕງ ໝາກແຕງຖົງໜຶ່ງບໍ່ປູກ. ໂດຍ ເອົາ ພີ່ນ້ອງເອີຍ ຖ່ານນະຈູດມື້ໃດເອື້ອຍ? ຈູດໄດ້ສາມຄືນ. ສາມຄືນ. ເອົາ ເຮົາມາຫຼາຍມື້ແລ້ວຊັ້ນເນາະ. ສາມແລງນີ້ແຫຼະ. ໂດຍ. ຊິສຸດແລ້ວນະ ມັນຍັງອີກ ລວມເບິດຫາຈັກລົດຫາເອື້ອຍ? 10 ລົດ. 10 ລົດ. ໃສ່ບໍ່ໄດ້ເບິດດອກ. 10 ລົດ. ໂພດໂພ ພີ່ນ້ອງເອີຍ ຈັກມື້ 10 ລົດນະເອື້ອຍ ໃຊ້ເວລາຕັດນະ? ບໍ່ໄດ້ນັບມື້. ບໍ່ໄດ້ນັບມື້. ໄປຢູ່ຄູ່ມື້ ໄປຄູ່ມື້. ຍ່າງໄປບໍ່ແຕ່ລະມື້ນະ? ຂີ່ລົດໄຖ. ຂີ່ລົດໄຖ. ໂອ້ ມື້ນີ້ຫາໄປກັບໃຜມື້ນີ້? ໄປກັບເຂົາ ປ້າບົນກັບບ່າວສຸກເພິ່ນໄປ. ໂດຍ. ເພິ່ນແກ່ຟືນມາໃຫ້ສາວນ້ອຍບໍ່ ສອງລົດ. ໂດຍ ໂດຍ. ຈຸຂ້ອຍນະຍັງບໍ່ໄດ້ແກ່ ມື້ອື່ນພຸ້ນລະຍັງຊິແກ່. ພໍໄດ້ອັນເຮັດໝູ່ນຳເພິ່ນເນາະ. ໂດຍ. ເຕົາບັກໃຫຍ່ພີ່ນ້ອງເອີຍ ລາວເຮັດນຳກັນກັບຜົວລາວສອງຄົນ. ແມ່ນເລີຍ. ມາຢູ່ພີ້ນີ້ຫ້າຫົກເຕົາແລ້ວແມ່ນບໍ່ເອື້ອຍ? ໂດຍ. ເຮັດສາມລົດນີ້ຍັງພໍແຮງເນາະ ລາວ 10 ລົດ. ວ່າພານ້ອງເລາະ ເລາະເບິ່ງແດ່ເອື້ອຍ. ເຮັດເຕົານ້ອຍບໍ່ໄດ້ຫຼາຍ ເຮັດເຕົາໃຫຍ່ ເຕົານ້ອຍບໍ່ໄດ້ຫຼາຍ. ໂດຍ. ໂອ້ ເຮັດເຕົາໃຫຍ່ໆແລ້ວມັນຍັງໄດ້ຫຼາຍ. ທາງພຸ້ນໄດ້ຊະ ແມ່ນຫຍັງຂຽວອຶມທຶມຢູ່ຫະເອື້ອຍ? ອັນນີ້ນະ ປູກຫຍັງອັນນີ້ຫະ? ເບ້ຍໝາກອຶ. ໂອ້ ກະຜັກຫອມປ້ອມ. ອັນນີ້ຫາກະບົງໃໝ່ກະງາມເດ້ເນາະ. ໂດຍ. ໝາກເຜັດບໍ່ນະ ແມ່ນບໍ່? ໂດຍ ໝາກເຜັດ ມັນອອກບໍ່ຫຼາຍ. ມັນໃຫຍ່ກວ່ານີ້ຫັ້ນ ເຮົາກໍຢາກໄດ້ຢູ່ມາ. ສອງຊອງພຸ້ນແຫຼະ ໝາກເຜັດ. ສອງຊອງ. ເຜັດຫຍັງ ເຜັດແດງຈິນດານີ້ບໍ່? ແມ່ນ ໝາກເຜັດແດງໜ່ວຍໃຫຍ່ໆຫັ້ນເດ້ ໜ່ວຍປຸ້ມໆ. ໂດຍ. ອັນນັ້ນຜັກຫອມປ້ອມ. ມີເບິດເນາະ ບໍ່ມີແຕ່ຊີ້ນ ພີ່ນ້ອງເອີຍ ຢູ່ໃນນີ້ຫະ. ມີແຕ່ຊີ້ນແນວ ຄັນວ່າຊີ້ນໝູ ຄັນຊີ້ນໝູນະມັນປູກບໍ່ໄດ້ ມີແຕ່ຜັກນະ ຂົ້ວໃສ່ຊີ້ນນີ້ ແຕ່ປູກບໍ່ໄດ້ເນາະ ຊີ້ນໝູນີ້. ໂດຍ ຄັນປູກ ໄຂ່ດອກແບ້ມັນກໍບໍ່ເຂົ້າມາເນາະ. ໂດຍ ຄັນປູກໄດ້ກໍຊິປູກແລ້ວ ຊີ້ນໝູກະ ໂດຍ ກະວ່າຊິປູກພຸ້ນອີກບໍ່ເອື້ອຍນີ້ຫະ. ໂດຍ ໂອ້ ອັນນີ້ນະ ຫວ່ານເບ້ຍຜັກສະຫຼັດແຕ່ມັນບໍ່ອອກ ແມ່ນບໍ່? ເບິ່ງແດ່ພີ່ນ້ອງ ຫອມປ້ອມກໍງາມໆ ພໍດີນີ້ ອີກຈັກທິດເນາະ ທິດໜຶ່ງສອງທິດນີ້ໃຫຍ່ເບິດແລ້ວພີ່ນ້ອງເອີຍ. ໂດຍ ໄປຊະເອື້ອຍ ໄປເລາະເບິ່ງເຕົາຖ່ານເຈົ້າພຸ້ນແຫຼະ ຈຸກເປັນຈຸກຢູ່ວ່າ ໄປເລາະເບິ່ງເຕົາຖ່ານໃຫຍ່ກ່ອນພີ່ນ້ອງເອີຍ. ມີຄົບເບິດເນາະ ສວນລາວນີ້. ໂດຍ ເບິ່ງໝາກແຕງກໍແບບທຳມະຊາດເລີຍນະນີ້ ຄືວ່າແຫຼະເນາະ ດິນງາມ. ໂອ້ ຄັນດິນງາມກັບຄັນຄົນຂີ້ຄ້ານນີ້ກໍເວົ້າຕົງໆເລີຍພີ່ນ້ອງເອີຍ ເຖິງຊິງາມສ່ຳໃດກໍບໍ່ເປັນເນາະ ຄັນເຮົາຂີ້ຄ້ານນີ້. ໂດຍ ໂອ້ຍ ນີ້ຫົດເຊົ້າແລງ ເຊົ້າແລງຢູ່ນີ້. ໂອ້ ໃຜຊິປູກຢູ່ນີ້ບໍ່ເອື້ອຍ? ໂດຍ ຊິປູກ ຖ່ານລະ ເອື້ອຍກະວ່າໄດ້ຈັກສອບນີ້ຖ່ານ ຮອດບໍ່ 60? ຊິປະມານນັ້ນແຫຼະ 60 ສອບພີ່ນ້ອງເອີຍ. 60 ປາຍພຸ້ນແຫຼະ 60 ປາຍ. ເບິ່ງຈາກທໍ່ຄວັນນີ້ກໍລຸ້ນເອົາອັນ ໄມ້ ໂກນໄມ້ ໂກນໄມ້ເນາະເອື້ອຍ. ເອີ ຍາມມັນບໍ່ມີທໍ່ໃສ່ເດ້. ໂດຍ ສັງກະສີກໍບໍ່ມີ ກໍຕັດເອົາໂກນໄມ້ນຳປ່າແລ້ວກໍໃສ່. ໂດຍ ເບິ່ງແດ່ ລາວຫົດນະພີ່ນ້ອງເອີຍ ລຸ້ນແບບປະສົມໃຫ້ກວ່າປະສົມປູນເນາະ ເພື່ອຊິໄດ້ກິນ. ບໍ່ຫົດມັນກໍ ມັນງ່າຍ ບໍ່ຫົດ. ຄືຂຸດກະປູນີ້ນະ. ໂດຍ ຂຸດແລ້ວກໍໄຫຼລົງ ໄຫຼລົງຫັ້ນນະ. ສ່ຳເອົາລູກນ້ອຍໄດ້ກາງຄືນກັນເນາະ ລຸກຈອບເບິ່ງນີ້. ໂອ້ຍ ຈັກໜ້ອຍລຸກ ຈັກໜ້ອຍລຸກ ພີ່ນ້ອງເອີຍ. ຈູດທຳອິດນະ ຈົນວ່າບໍ່ໄດ້ນອນ. ຄືນລະສີ່ຫ້າເທື່ອນີ້ບໍ່ແມ່ນຫຍັງເດ້ພີ່ນ້ອງເດີ ລຸກເບິ່ງຖ່ານ ລຸກຈັບຖ່ານ. ເອີ ມື້ໃດນີ້ຊິຂວັດນີ້ເອື້ອຍ ຊິໂກຍອອກນີ້? ວ່າມື້ອື່ນພຸ້ນລະຊິຂວັດ. ໄດ້ຫຼາຍເຕີບແລ້ວເນາະ. ໄໝ້ໄປຫຼາຍເຕີບ ຫຼາຍແລ້ວພີ່ນ້ອງເອີຍ. ພໍດີຫັ້ນ ໂຕເກົ່າຍັງບໍ່ໄດ້ຂວັດເບິດນີ້ ໄດ້ໄປຕັດໂຕໃໝ່ມາແລ້ວ. ໂຕໃໝ່ກໍບໍ່ທັນແກ່ມາກໍມີ ກອງໄວ້ກໍມີ. ຕັດມັນລໍໄວ້ແລ້ວຈະເອົາມາຂວັດພັດພໍໄດ້ກອງ. ໂດຍ ຕໍ່ກັນເລີຍ ມັນຈັ່ງໄດ້ກິນຕະຫຼອດ. ບໍ່ຖ້າໃຫ້ມັນເບິດແມ່ນບໍ່ເອື້ອຍ? ໂດຍ ເອົາໃໝ່ມາ. ຊິຖ້າມັນເໝິດພັດບໍ່ທັນ. ໂດຍ ຄຳເວົ້າຄຳນີ້ພີ່ນ້ອງເອີຍ ຫຼາຍທ່ານກະ ສົມມຸດວ່າມີ 10 20 ຄົນນີ້ ຊິມີຜູ້ໜຶ່ງເວົ້າແບບຊີ້ພີ່ນ້ອງເອີຍ ຄືລາວນີ້ ນອກຈາກວ່າບາງຄົນເນາະ ອັນນີ້ຫັ້ນເນາະ ແບບຖ້າໃຫ້ມັນເບິດແລ້ວຈັ່ງຫາຫັ້ນນະ ແຕ່ວ່າອັນນີ້ຫັ້ນ ຈູດແລ້ວໄປຫາໃໝ່ ຄວາມໝາຍຫັ້ນ ກະຖືວ່າເປັນຄຳເວົ້າທີ່ວ່າດີພີ່ນ້ອງເອີຍ. ວ້າວ ແກ່ໄມ້ມາເລີຍ ບ່າວຫຼອດ ເຕັມລົດໄຖ ໄມ້ປະສົມເລີຍແມ່ນບໍ່ເອື້ອຍ? ໂດຍ ອັນນັ້ນນານຜັກບົວບໍ່ທາງນັ້ນນະ? ໂດຍ ໂອ້ ນານຜັກບົວ. ໂດຍ ມີຄູ່ບ່ອນ. ອ້າວ ມາທຳອິດເດ້ ກໍປູກໃນຫັ້ນ ວ່າເຫັນດິນມັນງາມແລ້ວໄປປູກໃນຫັ້ນ. ໂດຍ ແລ້ວຖາງໂຕນີ້ ຈູດໂຕນີ້ ແລ້ວກໍມາປູກຢູ່ພີ້ບາດ. ໄກ່ລາວກະພີ່ນ້ອງເອີຍເນາະ ຍັງເຫຼືອສາມໂຕໜຶ່ງ ສີ່ໂຕ ເລີ່ມໃໝ່ເນາະເອື້ອຍເນາະ. ຍັງຕາຍຢູ່ໃດ໋ ອັນ ຍັງຕາຍຢູ່ບໍ່? ໂດຍ ຍັງບໍ່ໄດ້ຊີວິດດອກ ໝູ. ເອີ ມັນເຂົ້າ ຄືວ່າຊ່ວງນີ້ ຊ່ວງ ຈັກໄດ້ ຄັນຝົນບໍ່ຮຳ ຄັນຝົນຮຳບໍ່ຈັກມັນ ແມ່ນບໍ່? ຕ້ອງຖ້າຝົນຮຳກ່ອນບໍ່? ໂດຍ ມັນໄຫຼໜີເນາະ ສົມມຸດວ່າຄືຜູ້ເຖົ້າ. ໂອ້ ຝົນຕົກມາລ້າງ. ໂດຍ ລ້າງໄປທາງອື່ນບໍ່? ເອົາ ພີ່ນ້ອງເອີຍເນາະ ອັນນີ້ຊອງຜັກ ເດ້ ໝາກເຜັດ ໝາກເຜັດ ເດ້ ໝາກເຜັດອັນນີ້ແຫຼະ. ໂອ້ ມັນປູກນະ ໃນມັນກໍບໍ່ໄດ້ຫຼາຍເດ້. ເພິ່ນເອີ້ນໝາກເຜັດຫຍັງເດ້ນີ້ເນາະ? ຈັກ ເມື່ອມາແຕ່ເຮັດວຽກເຮັດງານ ຕັດໄມ້ຕັດຟືນກໍຕ້ອງຫົດຖ່ານພີ່ນ້ອງເອີຍ. ມີແລ້ວນີ້ເນາະ ສີ່ຫ້າຫາບແມ່ນບໍ່ ຄັນບໍ່ກົວ? ໂອ້ຍ ເຈັດແປດຫາບພຸ້ນລະ ຄັນຫົດ. ບັດນີ້ຜັກອີກ ສາວແຫຼມເອີຍ ເພາະວ່າມັນງາມນຳຝຸ່ນນີ້ແຫຼະພີ່ນ້ອງເອີຍ ແບບ ແບບຂີ້ຖ່ານ. ໝາກກອກຫຼາຍແທ້ເອື້ອຍນີ້ ບໍ່ໄດ້ອັນເກັບບໍ່? ມັນບໍ່ທັນໂລນ ພີ່ນ້ອງ ບໍ່ທັນໄດ້ສຸກ. ປ້າ ເບິ່ງແດ່ໝາກກອກນະ ຈັກໜ້ອຍພຸ້ນມັນຊິສຸກ. ງາມອີ່ຫຼີ ຫຼໍ່ຫຼາຍ ແຮງ ໝົດພຸ້ນລະມັນຈັ່ງຊິສຸກ. ເອົາຂຶ້ນກ້ອງກະຊຸມຈະເຫັນໝາກກອກ. ເອີ ແມ່ ໂດຍ ໃນຖຽງຫັ້ນແຫຼະ. ເອື້ອຍສາ ນ້ອງມາມື້ນີ້ ນ້ອງຊິມາຢືມເງິນໄດ໋ມື້ນີ້ຫະ. ຢືມເງິນຫຍັງ? ມີເງິນໃຫ້ຢືມຢູ່ບໍ່? ບໍ່ແຫຼະ. ບໍ່ມີເງິນໃຫ້ຢືມຊ້ຳ. ບໍ່. ຕົກໃຈເນາະ ເວົ້າມາຢືມເງິນນີ້ເນາະ ຈົນຊິຫງາຍຫຼັງພີ່ນ້ອງ. ໂຍມມາແລ້ວຢືມເງິນ ທ່ານກໍບໍ່ທັນໄດ້ຄວັດ ຊິເອົາເງິນມາໃຊ້ໃຫ້ຢືມ. ໂຍເນາະ ບໍ່ມີໃຫ້ຢືມແລ້ວເນາະ. ບໍ່ແລ້ວ. ໂອ້ ເອົາ ສະ ປ່ຽນຈາກຢືມເງິນແລ້ວເປັນມາບອກຂ່າວດີເດີຊັ້ນເດີ. ໂດຍ. ໂດຍ ຊິເຮັດຕູບໃຫ້ໄດ້ບັດນີ້. ຕູບຕັດເສົາຍັງບໍ່ພໍ. ຊິເຮັດຕູບໃໝ່ໃຫ້. ໂດຍ. ຕອນນີ້ມີງົບແລ້ວຕອນນີ້ຫະ. ຫາກໍໄດ້ສີ່ເສົາ. ສີ່ເສົາ. ໂດຍ. ປ້າ ເສົາກໍໄດ້ໄດ້ ສາວແຫຼມເອີຍ. ເສົາແຮງຕັດ ແຮງຕັດແມ່ນບໍ່? ຕັດແລ້ວເລີຍ. ລາວກໍຄິດວ່າຊິເຮັດບໍ່. ໂອ້ ອັນເສົາຫັ້ນໄມ້ຫຍັງຫະເອື້ອຍ? ໄມ້ກະເດົາຊ້າງ. ກະເດົາຊ້າງ. ໄມ້ຄັກເນາະ ໄມ້ກະເດົາຊ້າງ. ແມ່ນ. ຕ່ຳສຸດນີ້ໄດ້ 5-6 ປີພຸ້ນເດ້ ກະເດົາຊ້າງນີ້. ມັນແຂງ. ເຫັນບໍ່ ໄມ້ເປົ້າທາງໜ້າເຮືອນເຈົ້າເຫັນບໍ່? ໃນໜ້າຕູບນະ 7 ປີແລ້ວ. ນ້ອຍໆນະໄດ໋ສາວແຫຼມ ຕັ້ງແຕ່ມາຢູ່ ກະຖືວ່າໄມ້ກະເດົາຊ້າງນີ້ທົນພີ່ນ້ອງເນາະ ເພິ່ນບົ່ມກ້ວຍງາວເນາະ. ໂດຍ. ເພິ່ນບົ່ມກ້ວຍງາວ ກ້ວຍນ້ຳວ້າພີ່ນ້ອງ. ບົ່ມເບິດແລ້ວ ໝາກມ່ວງໝາກໝຽງລະມາ. ເອົາໃບມັນນະບໍ່ມາບົ່ມ? ແມ່ນ ເອົາໃບ ມັນສຸກໄວ. ຖືວ່າເຮົາມາແຈ້ງຂ່າວດີເຈົ້າເດີເອື້ອຍເດີ. ໂດຍ. ມີຜູ້ໃຫຍ່ເພິ່ນໄດ້ຊົດຊ່ອຍມາ ເພິ່ນຝາກມາ 300 ໂດລາ. ໂດຍ. ກໍໄດ້ຢູ່ 6 ລ້ານປາຍເນາະ. ອັນນີ້ຜູ້ໃຫຍ່ໃຈດີໃຈບຸນ ເພິ່ນຊື່ແມ່ລັດ ພໍ່ຈັນ ພ້ອມດ້ວຍພີ່ນ້ອງໂບດເນາະ ເມືອງຟອດສະມິດ ລັດອາແຄນຊໍເດີເອື້ອຍເດີ. ບ່ອນເພິ່ນຢູ່ນະ ຢູ່ຕ່າງປະເທດພຸ້ນແຫຼະ. ຖືວ່າເພິ່ນກະພ້ອມດ້ວຍພີ່ນ້ອງໃນໂບດ ສາວແຫຼມເອີຍ. ໂດຍ ທາງແມ່ລັດກັບພໍ່ຈັນ ພ້ອມດ້ວຍພີ່ນ້ອງໃນໂບດເພິ່ນເນາະ ໄດ້ຊົດຊ່ອຍເຂົ້າມາ. ກະຖືວ່າເພິ່ນກະຝາກໃຫ້ກຳລັງໃຈເອື້ອຍສາ ຖືວ່າໃຫ້ສູ້ທົນອົດທົນພະຍາຍາມ. ໂດຍ. ເປັນອີກຄອບຄົວທີ່ວ່າດຸໝັ່ນຂະຫຍັນ. ເພິ່ນວ່າບອກໃຫ້ອົດທົນເນາະ ມື້ໃດມື້ໜຶ່ງອາດຈະພົບພໍ້ແຕ່ສິ່ງດີໆ ເພິ່ນຝາກມາເນາະ. ໂດຍ. ຈັ່ງໃດກະນ້ອງຊິມາເຮັດຕູບເຮັດຫຍັງໃຫ້ເດີເອື້ອຍເດີ. ໂດຍ. ຊິໄດ້ມີບ່ອນຢູ່ໃໝ່. ບັດນີ້ກະຊິບໍ່ໄດ້ຢ້ານແລ້ວ ບັດນີ້ຄັນລົມມາ. ອັນນີ້ໃຫ້ຄິດຢ້ານຢູ່ບໍ່? ຢ້ານ ລົມກາງຄືນກະມັນຄວາຍຫັ້ນນະ. ແມ່ນບໍ່? ຢ້ານມັນລົ້ມລົງມາ. ໂດຍ. ຫັ້ນແຫຼະເນາະ ກະມີທາງແມ່ບຸນທະວີນຳ ພີ່ນ້ອງເອີຍ. ເພິ່ນວ່າຄັນວ່າໄມ້ປົງໄມ້ແປ້ນບໍ່ພໍເນາະ ສາວແຫຼມເນາະ ເພິ່ນກະຊິຊ່ອຍເປັນໄມ້ແປ້ນເອື້ອຍເອີຍ. 13 14 ແຜ່ນນີ້ຄືຊິພໍຢູ່ດອກເນາະເອື້ອຍເນາະ. ຈັ່ງແຫຼະ. ໂດຍ. ແຕ່ວ່າປຸກນີ້ປຸກຢູ່ບ່ອນເກົ່າບໍ່ເຈົ້າວ່າ? ຈັກ ຈັກຊິປຸກຢູ່ໃສ. ປຸກຢູ່ໃສກໍໄດ້ບໍ່? ໂດຍ. ຫາກເຂດນີ້ເນາະ. ຫຍັບມາທາງພີ້ກໍໄດ້. ໂດຍ. ເພາະວ່າຄັນວ່າເຮົາຊິມ້າງໂຕເກົ່ານີ້ອອກແລ້ວ ຢ້ານເຈົ້າບໍ່ມີບ່ອນນອນບັດນີ້ຫັ້ນນະ. ໂດຍ. ແມ່ນ ມື້ສອງມື້ສາມມື້. ແມ່ນ. ຄັນຊິປຸກໝ່ອງເກົ່າມັນພັດບໍ່ມີບ່ອນຢູ່. ແຕ່ວ່າພວກນ້ອງຫາຈັ່ງໃດກໍບໍ່ໄດ້ປະບໍ່ໄດ້ຖິ້ມເອື້ອຍເດີ. ໂດຍ. ມາຊ່ອຍເຮັດຊ່ອຍກັນ ເວົ້າກຳຢູ່ກັບເອື້ອຍແຫຼມຫາ ມາເຮັດຊ່ອຍກັນ. ເພາະວ່າຍາມຊຸມເຮົາມີວຽກ ເຈົ້າກໍບໍ່ໄດ້ປະບໍ່ໄດ້ຖິ້ມຊຸມເຮົາ. ໂດຍ. ໂດຍ. ກໍໄປຊ່ອຍ ຖືວ່າເຮົາກໍເປັນເພື່ອນບ້ານເນາະທີ່ດີ ພີ່ນ້ອງເອີຍ. ເພິ່ນກໍໄປຊ່ອຍຄູ່ງານ. ຊ່ອຍຄູ່ງານແຫຼະ. ງານນັ້ນດອງນ້ອງແຫຼກໍໄປ. ໂດຍ. ງານນັ້ນຂຶ້ນເຮືອນໃໝ່ຜູ້ນັ້ນ. ງານນ້ອງແຫຼກໍ ກໍໄປ. ລັດປ່າລັດດົງ ຂ້ອຍກັບສາວອັນສາເນາະ. ໂດຍ. ເຈົ້າໄປເບິດຄູ່ຢ່າງນະ. ແມ່ນ. ຂຶ້ນເຮືອນຂຶ້ນຊານເຈົ້າ. ແມ່ນ. ຖືວ່າເຮົາກໍຊິມາເຮັດຊ່ອຍກັນເອື້ອຍເອີຍ. ຜູ້ໃຫຍ່ເພິ່ນກະ ຄັນຊິເວົ້າກະເພິ່ນເປັນຄົນຖາງປ່າ ເພິ່ນເປັນຄົນຊື້ພ້າໃຫ້. ແມ່ນຫັ້ນແຫຼະ. ແລະເຮົາກໍເປັນຄົນຖາງບາດນີ້. ໂດຍ. ຖາງເຂົ້າໄປ. ໂດຍ. ຫັ້ນແຫຼະ. ແມ່ນຫັ້ນແຫຼະ. ພວກນ້ອງກໍຊິມາຊ່ອຍ ມີແຕ່ວ່າເລື່ອງເສົາເລື່ອງຫຍັງກະເຮັດຊ່ຳນີ້ແຫຼະເອື້ອຍເອີຍ. ກໍມີກະຖອກກະເທີບ ເຮົາກໍເຮັດບ່ອນຢູ່ບ່ອນ ກວ່ານີ້ເນາະ. ໂດຍ. ຢ່າງໜ້ອຍກໍຢູ່ກາງຄືນກໍບໍ່ຢ້ານປານໃດ. ແມ່ນ. ສົມມຸດມັນເປັນໜາຖາວອນກໍໄດ້ ມັນລົມມັນໜາວກໍ ພໍໄດ້ມີອັນທາງເຂົ້າ. ແມ່ນ. ຈົບເຈືອ ເວລາບໍ່ຢູ່ເຮືອນບໍ່ຢູ່ຊານກໍພໍໄດ້ລັອກໄວ້ເນາະ. ແມ່ນຫັ້ນແຫຼະ. ແມ່ນຢູ່ດອກວ່າບໍ່ແມ່ນດິນເຮົາກໍໄດ້ ເຮົາກໍຢາກໃຫ້ມັນດີກວ່າເກົ່າ. ອັນນີ້ຫັ້ນມັນເບິດແລ້ວ ສາວແຫຼມເອີຍ. ແມ່ນແຫຼະ. ໂດຍ. ມັນກໍດົນແລ້ວພີ່ນ້ອງເອີຍ. ເພາະວ່າເຮົາຢູ່ນີ້ກໍຫຼາຍປີເຕີບແລ້ວ ເຮົາຢູ່ຫັ້ນກໍໄດ້ຫຼາຍປີແລ້ວ ມັນກໍຜຸພັງ. ບັດນີ້ຫັ້ນບໍ່ໄດ້ມາຢູ່ນອນປະຈຳ ກໍບໍ່ແມ່ນເປັນປີປາຍພຸ້ນບໍ. ໂດຍ. ທີ່ບໍ່ໄດ້ມານອນປະຈຳຫັ້ນນະ 8-9 ເດືອນກໍ ໂອ້ ເນາະ ຫຼາຍ. ໂດຍ. ພໍສົມຄວນຢູ່ໄດ໋ພີ່ນ້ອງເອີຍ. ແລະເລີຍມາແຈ້ງຂ່າວດີເອື້ອຍສາໄວ້. ເປັນຈັ່ງໃດຄວາມຮູ້ສຶກຕອນນີ້? ດີໃຈ. ດີໃຈ. ໂດຍ. ເຄີຍຄິດເຄີຍຝັນຢູ່ບໍ່ວ່າຊິ ບໍ່ ຫຼັງຈາກທີ່ວ່າເຮົາຊ່ອຍແລ້ວແຫຼະ ຄິດຢູ່ບໍ່ວ່າບ່າວພາມີຊິມາຫາເອື້ອຍຢູ່ບໍ່ ຄິດຢູ່ບໍ່? ກໍຄິດຢູ່ ຄິດບໍ່? ແຕ່ວ່າບໍ່ໄດ້ຄິດວ່າຊິໄດ້ແບບນີ້ ແຕ່ບໍ່ເວົ້າເນາະ ໂດຍ ເຮົາເຊື່ອວ່າເຮົາມາຖ່າຍເອື້ອຍສາ ໜຶ່ງສາວສາ ສອງສາວນ້ອຍເນາະ ໂດຍ ແບບຈະບໍ່ເວົ້າໃນສິ່ງທີ່ໂຕເອງບໍ່ມີ ກໍຄືບໍ່ເວົ້າຫັ້ນນະ ແມ່ນ ຄືແບບລາວກໍເຮັດໄປຂອງລາວແຕ່ລະມື້ ເຮັດໄປ ສູ້ໄປ ຫາຄືນຫານັ້ນຫາ ແມ່ນ ຫາໄປແຕ່ລາວບໍ່ເວົ້າ ໂດຍ ບໍ່ຂໍ ຄັນຊິວ່າ ແມ່ນ ຕັ້ງແຕ່ບ່າວພາມີເຫັນພີ່ນ້ອງ ມື້ລາວໄປຂໍນ້ຳ ລູກລາວອັນຫິວນ້ຳເນາະ ໂດຍ ແລະລາວໄປຂໍນ້ຳນຳຂ້ອຍຢູ່ດິນຈັດສັນຕາມໃຈ ຂ້ອຍນຳໄປຫາລາວຢູ່ພຸ້ນ ໂດຍ ລູກລາວກິນເຂົ້າທີ່ວ່າ ເຂົ້າໜ້ອຍໜຶ່ງເນາະເອື້ອຍ ໂດຍ ມື້ນັ້ນທີ່ເຮົາໄປຖ່າຍເຈົ້ານະ ເຂົ້າໜ້ອຍໜຶ່ງແຫຼະ ມັນບໍ່ສຸກພີ່ນ້ອງເອີຍ ລາວກໍຍັງສູ້ມາຮອດມື້ນີ້ ເຂົ້າມາບັດ ເຂົ້າມາບັດ ໂດຍ ແລ້ວລາວກໍຊິບໍ່ເລືອກຈະບໍ່ເວົ້າຫັ້ນນະ ໂດຍ ຄວາມໝາຍຄືຕ້ອງສູ້ ສູ້ເພື່ອຄອບຄົວ ແມ່ນຫັ້ນແຫຼະ ບັດນີ້ອັນເຮົາເອົາອອກມາຢູ່ພີ້ກໍເລີ່ມເຫັນໝູ່ຫຼາຍຄົນເນາະເອື້ອຍເນາະ ໂດຍ ເຫັນແບບສິ່ງໃໝ່ໆ ຄັນຊິວ່າລູກລາວກໍໄດ້ ມາຢູ່ພີ້ກໍໄຄຢູ່ ໂດຍ ຢ່າງໜ້ອຍກໍໄດ້ອາຊີບນຳ ແມ່ນ ໂດຍ ຄືມາຢູ່ພີ້ມັນກໍມີຂີ້ແກບມີຫຍັງ ກັບຄົນແຖວນີ້ເຂົາກໍເຜົາກັນເບິດທຸກຄົນ ແມ່ນ ກໍພໍໄດ້ເຮັດນຳກັນ ແມ່ນແຫຼະ ເຈົ້າກໍພໍໄດ້ເງິນໃຊ້ ຫັ້ນແຫຼະ ຄືເຮົາກໍເວົ້າແລ້ວກັນເນາະ ຄັນວ່າຜູ້ທີ່ວ່າເພິ່ນຮູ້ຈັກເຮັດ ຮູ້ຈັກຫາ ເຮົາຜູ້ຊ່ອຍ ເຮົາກໍດີໃຈ ແມ່ນ ເນາະເອື້ອຍເນາະ ໂດຍ ຄືເຮົາມາເຫັນຊຸມເຈົ້ານີ້ ສາມາດຊ່ອຍເຫຼືອໂຕເອງ ເພິ່ງພາໂຕເອງໄດ້ ແບບເຮົາກໍເຮັດໄປຂອງເຮົາ ແມ່ນ ເງິນຜູ້ໃຫຍ່ໃຫ້ທຸກກີບທຸກບາດ ລາວຊື້ແບບໃນສິ່ງທີ່ວ່າຈຳເປັນ ໂດຍ ລາວຈັ່ງຊື້ ຄືແບ້ເນາະ ສົມມຸດນີ້ ຕໍ່ໄປນີ້ອອກແມ່ແຜ່ລູກນີ້ກະ ມັນສາມາດຕໍ່ຍອດໄດ້ ຄັນວ່າຍາມເຮົາແບບບໍ່ມີອີ່ຫຼີ ເຮົາກໍຂາຍກໍໄດ້ເນາະເອື້ອຍເນາະ ແມ່ນ ເວົ້າຊະ ຍາມເຈັບເປັນ ແມ່ນ ໄຂ້ຊະ ເຮົາບໍ່ມີຈັກກີບອີ່ຫຼີ ແມ່ນ ຍັງແນມເຫັນ ແມ່ນ ແບ້ ແມ່ນແຫຼະພີ່ນ້ອງເອີຍ ເພາະວ່າແບ້ປີໜຶ່ງມັນອອກລູກສອງເທື່ອພຸ້ນໃດ໋ ມີແຕ່ວ່າອັນ ໄວຢູ່ ພໍໄດ້ ຄັນບໍ່ເຮັດບ່ອນເກົ່າກໍຫຍັບມາພີ້ໜ້ອຍໜຶ່ງກໍໄດ້ເນາະ ມັນກໍໃກ້ໆກັນໜຶ່ງ ໂດຍ ອັນນີ້ປະເອື້ອຍ ພາເລາະໃຫ້ ເຮົາຊິເລາະໃຫ້ແມ່ລັດກັບພໍ່ຈັນເບິ່ງກ່ອນເນາະ ປູກຜັກມັນກໍໄດ້ ໂດຍ ໄດ້ຢູ່ ແມ່ນ ມ້ຽນນະປູກບໍ່ໄດ້ບໍ່ແຖວນີ້ ກໍຊິປູກແລ້ວນະ ພໍ່ຕາຄູນລາວຍັງບໍ່ທັນໄດ້ມາຂຸດເສົາລາວ ລາວວ່າຊິຕັດເອົາໃໝ່ ລາວວ່າມັນດອກ ລາວຊິເອົາມາເຮັດອັນນັ້ນຖ່ານລາວເດ້ ໂອ້ ແມ່ນ ໂດຍ ໂດຍ ລາວຊິເມືອອັນກອງຖ່ານ ເອື້ອຍແຫຼມ ເຈົ້ານັບເບິ່ງດູ ຄັນວ່າສ່ຳນີ້ນີ້ ມັນຕົກຖືກຈັກແຜ່ນ ເອື້ອຍແຫຼມ ແດ່ ແມ່ບຸນທະວີເພິ່ນຖາມເຮົາຈັກແຜ່ນວ່າລູກເອີຍ ເພິ່ນວ່າ ມັນກໍບໍ່ຮູ້ເດ້ເນາະ ເຈົ້າມັນຈັກແຜ່ນ ບໍ່ຮູ້ ມັນເກັບມາ ກັນນະ ເພາະວ່າລູກເພິ່ນເຮົາຢູ່ດິນຈັດສັນ ມື້ນັ້ນຊື້ຈັກແຜ່ນ 10 ເທົ່າໃດ 13 ບໍ່ 13 14 ບໍ່ 13 14 ມັນກໍບໍ່ປະມານ 3 ແມັດ ຕູ້ນີ້ບັດຈັກແມັດ ກະເອົາເບິ່ງດູ ເອື້ອຍແຫຼມ ເຈົ້າຜູ້ຮູ້ແມັດຫະ ບໍ່ແມ່ນ 4 ແມັດພຸ້ນບໍ່ນີ້ນະ 4 ແມັດພຸ້ນແຫຼະ ບໍ່ເກັ່ງມາໄລ່ເນາະ ແມ່ນ ຄັນຊ່ຳຕູບເຈົ້າກໍປະມານ 13 ແຜ່ນ ສັງກະສີນີ້ລອງໄລ່ເບິ່ງດູ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານເຈັດແປດແຜ່ນ ເບື້ອງໜຶ່ງຊື້ 10 ເລີຍຊະເນາະ ອັນນີ້ຄືຄວາມໝາຍນີ້ເຮົາເຫຼື້ອມຫຼາຍນີ້ ເຫຼື້ອມແຕ່ມັນຮົ່ວເລີຍ ເຮົາເຫຼື້ອມຫັ້ນນະເອື້ອຍ ແລ້ວກໍເພື່ອຫຼົບທັງເທິງນຳສັງກະສີ ແຕ່ວ່າຄັນໄງ່ອອກນີ້ກໍເຮັດເຮືອນຄົວນີ້ໄດ້ ແຕ່ເຮົາຊິມຸງເລີຍ ແຕ່ວ່າທາງໜ້ານີ້ສາມາດເຮັດເຮືອນຄົວໄດ້ ໂຕທາງໜ້ານະ ເພາະວ່າເຮົາບໍ່ໄດ້ຕອກແຕ່ກ່ອນຫັ້ນນະ ມີແຕ່ໜີບເອົາ ຄືບໍ່ໄດ້ນີ້ ຈັກໜ້ອຍປະມານ 4 ແມັດ ສົມມຸດວ່າ ໂດຍ ເຈົ້າ 3 ແມັດ ສົມມຸດ 3 ແມັດຮອດນີ້ ເບິດປະມານ 13 ແຜ່ນ ໂດຍ ລະດັບ 17 18 ຄື 20 ພຸ້ນແຫຼະ ກະວ່າ ໂດຍ ຂ້ອຍກະໄດ້ ແປ້ນມັນຍາວ 4 ແມັດ ເອົາສຸດແປ້ນເລີຍ ໂດຍ ແລະ ຜ້າກະແຕະກໍປະມານ 10 ແຜ່ນເນາະ ມີແຕ່ວ່າມື້ອື່ນແຫຼະ ເຮົາຊິຊື້ມາໄວ້ເດີເອື້ອຍເດີ ໂດຍ ຊື້ມາໄວ້ ແຕ່ວ່າໄມ້ເປັນໄມ້ເປັນຫຍັງ ຄັນເອື້ອຍໄປຕັດໄມ້ ຫຼືວ່າເຮົາມີ ເຮົາເວລາວ່າງ ເຮົາກໍຊິຊ່ອຍຕັດໄມ້ນຳເຈົ້າ ໂດຍ ເອື້ອຍເຫັນເສົາເຫັນຫຍັງກໍຕັດມາ ໃຫຍ່ເຕີບບໍ່ເຈົ້າຕັດເສົານະເອື້ອຍ? ຊ່ຳນີ້ແຫຼະ ຊ່ຳນີ້ເນາະ ໂດຍ ກ່ອນຝັງດິນນີ້ເຮົາຕ້ອງຊື້ອີຫຍັງ ໂຟລິດານໃສ່ບໍ່? ຮູ້ຈັກຢູ່ບໍ່ ຫຼືເອົາເກືອໃສ່ບໍ່? ຈັກໃສ່ບໍ່? ອັນນີ້ຫັ້ນເບິ່ງພີ່ນ້ອງ ອໍ ຈົກ ເພິ່ນມີງູຢູ່ນີ້ພໍແຮງແລ້ວເນາະ ມັນເປັນຮູນີ້ ມັນຍັງແໜ້ນແຕ່ໂຕກາງຊື່ໆໜ້ອຍໜຶ່ງເນາະເອື້ອຍເນາະ ໂດຍ ໂດຍ ຢູ່ເຫິງແດ່ ໂດຍ ມັນກະ ຜ້າກະຈາດກະປະມານ 10 ແຜ່ນພີ່ນ້ອງເອີຍ ແລ້ວກະ ສັງກະສີກໍປະມານ 10 ແຜ່ນນີ້ເນາະ. ແບ້ບໍ່ນອນຢູ່ນີ້ນະເອື້ອຍ ຈົນອັນນ່າເບິດແຫຼະ. ໂດຍ ແບ້ນະນອນ. ໂອ້ ຄັກແທ້ນີ້ເນາະ ນອນຢູ່ນີ້ເລີຍ. ເຮັດຄອກໃຫ້ກໍບໍ່ໄດ້ນອນນະຢູ່ຄອກ. ໂອ້ ແບບມັນລົມແລ້ວມັນຢ້ານຫັ້ນແຫຼະ. ໂດຍ ແບບສັງກະສີມັນເພີງເດ້ ທາງນີ້ລົມແລ້ວມັນຕົ້ມໆໆ ແລ້ວມັນແຕກ. ໂອ້ຍ ເຮົາກໍອັນ ມາ ສັງກະສີຫັ້ນຂອງຜູ້ໃຫຍ່ຊື້ໃຫ້ແດ່ ສາວບຸນຊື້ໃຫ້ແຕ່ກ່ອນ ໃຫ້ຝາກະຈາດ ແລ້ວກໍເກັບໃສ່ນຳ. ຊິປະມານ 15 ແຜ່ນນີ້ຄືຊິພໍຢູ່ດອກເນາະ ແປ້ນນີ້ພີ່ນ້ອງເອີຍ. ຊິ 15 ແຜ່ນ ແລະ ຖືວ່າມັນຈົບເຈືອ ເຮົາກໍທຳຊາເພິ່ນໄລ່ໜີ ກໍໃຜຊິຮູ້ເນາະ ເອື້ອຍແຫຼມ ຍັງເຫິງ. ໂອ້ ຕໍ່ໄປຈັກວ່າເປັນຂອງເອື້ອຍຊາເລີຍບໍ່ຈັກນີ້ເນາະ. ສົງໄສເພິ່ນຢູ່ເມກາບໍ່ເນາະ ພີ່ນ້ອງເພິ່ນນີ້ ພີ່ນ້ອງເອີຍ ໄດ້ຢູ່ໃສ? ແມ່ນເພິ່ນໄປຕ່າງປະເທດ. ໂດຍ ເຮົາກໍບໍ່ຮູ້ວ່າພີ່ນ້ອງເພິ່ນ ອັນເຈົ້າຂອງທີ່ເພິ່ນຢູ່ໃສເນາະ. ກໍບໍ່ເຫັນມາແລ້ວນະ ເຈົ້າຂອງທີ່ກໍ ແຕ່ມາຢູ່ນີ້ກໍບໍ່ໄດ້ເຫັນບໍ່ ເດືອນສອງເດືອນນີ້ມາຢູ່ກໍ ບໍ່ ບໍ່ໄດ້ເຫັນເຈົ້າຂອງເລີຍຕິ? ບໍ່. ໂດຍ ເອົາ ມີແຕ່ວ່າແຈ້ງຂ່າວ ແຈ້ງຂ່າວໄວ້ພີ່ນ້ອງເອີຍ. ຈັ່ງໃດເຮົາກະຊິໃຫ້ເອື້ອຍຊາເນາະ ນົບມືຂອບບຸນຂອບຄຸນ ຫຼືວ່າໃຫ້ພອນເນາະ ທາງແມ່ລັດກັບພໍ່ຈັນເນາະ ພີ່ນ້ອງເອີຍ ແລ້ວກະພ້ອມດ້ວຍພີ່ນ້ອງ ພີ່ນ້ອງໂບດເນາະ ໂດຍເມືອງຟອດສະມິດ ລັດອາແຄນຊໍ ເອື້ອຍເອີຍ. ໂດຍ ຝາກຂອບບຸນຂອບຄຸນໃຫ້ເພິ່ນແດ່. ກາບຂອບບຸນຂອບຄຸນເດີ ແມ່ລັດ ແມ່ລັດກັບ ພໍ່ຈັນ ກັບພໍ່ຈັນ ກໍໃຫ້ເພິ່ນຢູ່ດີມີແຮງເດີ ສຸຂະພາບຮ່າງກາຍແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ມຸ່ງມາດປາດຖະໜາເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ. ແບມືມາໃຫ້ໄດ້ແກ້ວມະນີໂຊກ ໂລກນີ້ຢ່າມາພານ ມານນີ້ຢ່າມາຕ້ອງ ກິເລດຈັງໄລຢ່າມາໄລ່ເດີແມ່ເດີ. ໂດຍ ສາທຸ ສາທຸ. ບ່າວພາມີກໍຂໍໃຫ້ຢູ່ດີມີແຮງເດີ ບ່າວພາມີເດີ ໃຫ້ເຮງໆປັງໆໃນໜ້າທີ່ການງານກໍໄດ້. ສາວແຫຼມກໍຄືກັນເດີ ສາວແຫຼມເດີ ໃຫ້ຢູ່ດີມີແຮງຄືກັນຫັ້ນແຫຼະ ສຸຂະພາບຮ່າງກາຍແຂງແຮງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ສາວແຫຼມເດີ. ໂດຍ ສາທຸ. ເອື້ອຍກໍຄືກັນເອື້ອຍເດີ ໂດຍ ຂໍໃຫ້ພອນພວກເຮົາໄດ້ຮັບ ແລ້ວກະຂໍໃຫ້ສົ່ງໃຫ້ເອື້ອຍນຳ ພອນນີ້ກໍຂໍໃຫ້ເປັນພອນແກ້ວພອນທິບເນາະ ໃຫ້ມີຜູ້ຊົດຊ່ອຍລາວເຂົ້າມາ ພີ່ນ້ອງເອີຍ ຊ່ອຍກັນສົມທົບກັນເຂົ້າມາ. ຖ້າວ່າມີພໍ່ແມ່ພີ່ນ້ອງຢາກຮ່ວມສົມທົບຊ່ອຍແມ່ລັດກັບພໍ່ຈັນ ຫຼືຊ່ອຍພີ່ນ້ອງທາງໂບດເຮົາເນາະ ພີ່ນ້ອງເນາະ ກະສາມາດສົມທົບມາໄດ້. ເງິນທຸກກີບທຸກບາດກະປະມານ 6 ລ້ານກວ່າເດີເອື້ອຍເດີ. ໂດຍ ເບິ່ງເດີພີ່ນ້ອງເດີ ບ່າວພາມີຊິຄູນໃຫ້ເບິ່ງເນາະ 300 ພີ່ນ້ອງເອີຍ ຄູນໃຫ້ 1.30 ເນາະ ຖ້າເປັນເງິນບາດນີ້ໄດ້ຢູ່ 9,390 ບາດ ພີ່ນ້ອງເອີຍ ມາຄູນໃຫ້ 676 ພີ່ນ້ອງເອີຍ ກໍໄດ້ຢູ່ປະມານ 6,347,000 ເອື້ອຍເອີຍເດີ. ໂດຍ ແລະເຮົາກໍຊິຊື້ໃນງົບປະມານນີ້ ກໍຊິບິແບ່ງໃສ່ໃຫ້ມັນພໍດີຈົບງາມ. ໂດຍ ເອົາຊະເນາະ ມື້ອື່ນແລ້ວຈັ່ງວ່າກັນ ຊິໄປສັ່ງເຄື່ອງຂອງມາໃຫ້ເດີເອື້ອຍເດີ. ໂດຍ ໂດຍ ສະບາຍດີເດີເອື້ອຍສາເດີ. ສະບາຍດີ ໂດຍ ເອົາ ພີ່ນ້ອງເອີຍ ມື້ນີ້ກໍມາແຈ້ງຂ່າວ ແຈ້ງຂ່າວທາງເອື້ອຍສາ ພີ່ນ້ອງເອີຍ ມີທາງແມ່ລັດກັບພໍ່ຈັນເນາະ ແລ້ວກໍພ້ອມດ້ວຍພີ່ນ້ອງໂບດ ພີ່ນ້ອງເອີຍ ສູ່ຄູ່ສູ່ຄົນຫັ້ນແຫຼະເນາະ ສູ່ໝ່ອງສູ່ບ່ອນທຸກທ່ານ ພີ່ນ້ອງເອີຍ ທີ່ຮ່ວມສົມທົບມາ ຜູ້ລະ 20 30 40 50 ດອນ ເພິ່ນວ່າລວມເບິດກໍ 300 ໂດລາ ພີ່ນ້ອງເອີຍ. ໂດຍ ແລະເງິນເພິ່ນໃຫ້ຄ່ານ້ຳມູກນ້ຳມັນແມ່ນ 50 ດອນເດີພີ່ນ້ອງເດີເນາະ. ຈຳນວນນີ້ບ່າວພາມີກໍຊິຊື້ຢູ່ຊື້ກິນ ໃນລະຫວ່າງທີ່ເຮົາມາເຮັດຕູບ ພີ່ນ້ອງເອີຍ. ເງິນທຸກກີບທຸກບາດທີ່ແມ່ໆມອບໃຫ້ລູກເປັນສະພານບຸນໃຫ້ ກໍຂໍໃຫ້ເປັນພອນແກ້ວພອນທິບເນາະ. ຂໍໃຫ້ພະເຈົ້າອວຍພອນສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ແຕ່ສິ່ງດີໆເຂົ້າມາ ນອນຫຼັບໃຫ້ເຈົ້າໄດ້ເງິນໝື່ນເນາະ ນອນຕື່ນໃຫ້ເຈົ້າໄດ້ເງິນແສນ ຄືເອື້ອຍສາວ່າຫັ້ນແຫຼະເນາະ. ພົບພໍ້ກັນຄລິບໜ້າພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງເດີ.